ແລ້ວຜູ້ເຈົ້າ ຂ້ອຍເອົາບໍ່ເອົາກໍເລື່ອງຂອງເຂົາ ກໍແມ່ນຂ້ອຍບໍ່ໄດ້ເປັນນາຍ ເຈົ້າເອົາໃຫ້ເຂົາຕັດກໍເລື່ອງຂອງເຈົ້າ ເຂົາຫັກເຂົາເພກໍເລື່ອງຂອງເຈົ້າ. ລາວຢືມພ້າເຈົ້າບໍ່? ບໍ່ ພ້າຫົວໜ້ານັ້ນແຫຼະ. ຊິມາເວົ້າໃສ່ຂ້ອຍບໍ່ໄດ້ ຫົວໜ້າກໍໄດ້ ຂ້ອຍບໍ່ໄດ້ຮັບຜິດຊອບນຳ. ຄັນວ່າ ໂອ້ຍ ເບິ່ງແດ່ເດີ ອັນນັ້ນນີ້ ຂ້ອຍຊິຮັບຜິດຊອບ. ອັນນີ້ພັດບໍ່ເຫັນຫຍັງ ແລ້ວມາບອກຂ້ອຍ ຂ້ອຍໄປຖາມໃຫ້ແນວນັ້ນແນວນີ້. ໂອ້ຍ ໄປເອງໂລດໄດ໋ ຂ້ອຍວ່າ ຂ້ອຍກໍຢາກຢູ່ແບບສະບາຍໆ ບໍ່ແມ່ນຂ້ອຍຊິຢາກຫາເຫົ່າໃສ່ຫົວຂ້ອຍ. ຜູ້ໃດເຮັດ ບໍ່ແມ່ນຊິເຮັດພ້າເພ ແລ້ວກໍຖາມລາວເນາະ ຄືບ່າວໂອຍກໍເນາະ ບໍ່ແມ່ນ ຜູ້ໃດເຮັດກໍຮັບຜິດຊອບ. ໃຄແຫຼະມັນໃຫ້ເຮັດ ມັນລີ້ຊ່ຳແລ້ວ. ມາຖາມເຈົ້າ ເຈົ້າກໍບໍ່ຮູ້ແລ້ວເນາະ. ຊິຮູ້ຫຍັງ ເຫັນຢູ່ດອກ ມັນເອົາພ້າມາຖິ້ມຢູ່ເດ້. ລາວບໍ່ທັນມາເດ້ ພ້າລາວຊື້ມາໃໝ່ໆ ເຂົາຊິເຮັດແລ້ວເນາະ. ຄັນແມ່ນຂ້ອຍນະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ມື້ນີ້ຢູ່ກັບບ່າວໂອລິພີ່ນ້ອງເອີຍ. ມື້ນີ້ບ່າວໂອລິຢູ່ທີ່ອັນນັ້ນພີ່ນ້ອງເນາະ ຢູ່ທີ່ເຮືອນສາວແຕ ລະກຳລັງມາແຕ່ເຊົ້າພີ່ນ້ອງເອີຍເນາະ. ເພາະວ່າເຮົາຊິມາເບິ່ງ ອັນກວດໄມ້ກວດຫຍັງ ແລ້ວກະອັນນັ້ນພີ່ນ້ອງ ແລ້ວກະມີອັນນັ້ນ ແນວຊິມາ ອັນບອກແມ່ຕູ້ແກ້ວພ້ອມເນາະພີ່ນ້ອງເນາະ. ກໍຄືບ່າວໂອລິມາທຸລະ ບ່າວໂອລິເລີຍກາຍມາເລີຍພີ່ນ້ອງເນາະ ແຕ່ເຊົ້າແຕ່ຊຽວ. ເຮືອນນ້ອງແຕນີ້ເປັນຈັ່ງໃດພີ່ນ້ອງເນາະ ຫຼັງຈາກທີ່ເທອັນນັ້ນເນາະພີ່ນ້ອງ ໃສ່ບັນໄດແລ້ວ ຍັງບໍ່ໄດ້ແລ້ວຂັດມັນຢູ່ ກຳລັງສັ່ງຂັດມັນມາ. ມີແຕ່ວ່າເຮົາຊິຂຶ້ນເບິ່ງວ່າໂຕທາສີແລ້ວມັນເປັນຈັ່ງໃດເນາະພີ່ນ້ອງ. ໄປເບິ່ງນຳກັນພີ່ນ້ອງ. ອໍ ທີ່ໂຕ ຈັກໂມງລະພີ່ນ້ອງ? 6 ໂມງເຄິ່ງ. ລືມເອົາຂາກ້ອງມາ. ຮ້ອນບໍ່ລຸງ? ເຢັນແນ່ເນາະຕອນເຊົ້າເນາະ. ເອີຍ ນີ້ລະພີ່ນ້ອງເນາະ ເຮືອນສາວແຕ. ເອົາ ກ່ອນອື່ນກໍມາເບິ່ງໄມ້ກ່ອນ. ມາຮອດແລ້ວ ອັນເດ ເສົາໜ້າ 10 ພີ່ນ້ອງເນາະ. ເສົານີ້ ເສົາຕໍ່ເດ້ພີ່ນ້ອງ ເຮົາບໍ່ໄດ້ເອົາຍາວ ເສົາຕໍ່ນີ້ນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕົ້ນ. ໃຫ້ຍ່າງໄດ້ເສົາ ທັງປາຍ. ເພາະວ່າເຮົາເອົາມາແບບບໍ່ຖືກແດດຖືກຝົນຫັ້ນນະ ເຮົາເອົາມາໃສ່ທາງໃນເດ້ ສາບເສົານີ້ ລະເຮົາຢາກໄດ້ເສົາຫຼ່ຽມໃຫ້ມັນເຂົ້າກັນໄວໆ ໃຫ້ມັນເຂົ້າຄັກ. ງາມພີ່ນ້ອງນະ. ແລ້ວກໍໄມ້ມັດນີ້ ສັ່ງມາໃສ່ເຮືອນນ້ອງແຕ ໄມ້ມັດນີ້ ຂັ້ນບັນໄດອັນນີ້ ຂັ້ນບັນໄດນີ້ມັນໃຫຍ່ ນີ້ໄມ້ມັດນີ້ ມີແຕ່ໄມ້ໜາໆເດີ ໄມ້ມັດກໍໄດ້ພີ່ນ້ອງ. ເສົາໜ້າ 10 ເພາະວ່າເຮືອນນະມັນບໍ່ສູງປານນັ້ນຢູ່ແລ້ວພີ່ນ້ອງ ເຮືອນນະ ເລື່ອງມັນສູງ ມັນບໍ່ສູງປານນີ້ ເຮືອນຕໍ່ຂຶ້ນນະພີ່ນ້ອງ ຕໍ່ຂຶ້ນມັນບໍ່ສູງ. ເປັນໃດຈັ່ງວ່າບໍ່ສູງບໍ່ພີ່ນ້ອງ? ເຮືອນແຕ່ລະຫຼັງມັນບໍ່ຮອດ 3 ແມັດເນາະ ມີໄມ້ 3 ແມັດ. ເຮືອນ ອຸປະກອນຂອງເຮືອນແມ່ຕູ້ແກ້ວເດີນີ້ພີ່ນ້ອງ. ບ່າວລີລືມເອົາຂາກ້ອງມາ. ຊັ້ນມື້ນີ້ຊ່າງເພິ່ນກໍຊິມາເຮັດອັນບັນໄດແດ່ເນາະພີ່ນ້ອງເນາະ. ແລ້ວກະເບິ່ງ ບ່າວລີຊິຂຶ້ນໄປຕວດສອບກ່ອນ. ແຫ້ງຄັກລະ ເປັນຈັ່ງໃດ? ນີ້ ທີດຽວ ໄປໃຊ່ໄໝຕູ້? ເຫຼືອມແຮງ. ແຫ້ງໄປແລ້ວພີ່ນ້ອງເອີຍ. ກໍເຖາະພີ່ນ້ອງເນາະ. ເຫຼື້ອມໆ ພີ່ນ້ອງເອີຍເນາະ. ທີ່ສຸດ ມື້ນີ້ນີ້ຊິໃຫ້ເພິ່ນເລື່ອຍແລ້ວຂຶ້ນມາປະກົບຕົວນີ້ພີ່ນ້ອງເນາະ. ຕົວນີ້ນີ້ເຮົາຊິປະກົບບໍ່ພີ່ນ້ອງ? ຈຳ ມັນກໍບໍ່ຄຸ້ມເນາະ ປະກົບແນວໃດມັນກໍບໍ່ຢາກຄຸ້ມ ຕົວນີ້ ເພາະວ່າມັນເປັນຫຼ່ຽມ. ແດດອອກແລ້ວພີ່ນ້ອງເອີຍເນາະ ໃນຫ້ອງນີ້ວ່າແຕ່ເຫຼື້ອມມາກໆ. ສົມລາຄາເຮືອນຢູ່ເດ້ພີ່ນ້ອງເອີຍ ແຕ່ວ່າມັນກໍຍັງໜຽວຢູ່. ເຕີມຮອດສີຢູ່ເທິງ ນີ້ວ່າຊິຖ່າຍໃຫ້ເບິ່ງ ອັດໄວ້ກັນ ໄຂໄວ້ໃຫ້ມັນແຫ້ງ ນີ້ ຍັບໄວ້. ຍັບ ເອີຍ ພີ່ນ້ອງເອີຍ ຄັກແລ້ວບາດນີ້. ນີ້ຕັ້ງແຕ່ນີ້ຂຶ້ນໄປນີ້ 2 ແມັດພີ່ນ້ອງເນາະ ຕັ້ງແຕ່ຕົວນີ້ຂຶ້ນໄປນີ້ 2 ແມັດ. ເຮືອນຄົນນະມັນບໍ່ສູງແຮງດອກ. ມື້ອື່ນຊິໃຫ້ເພິ່ນມາເທ ເອີຍ ມື້ນີ້ໃຫ້ເພິ່ນມາເທພື້ນນີ້ລະ ບອກເຂົາເຈົ້າແກ່ນ້ຳໃຫ້. ຝາເຊື້ອລາເຮົາກໍຊິເລື່ອຍເກັບຂອບມັນຄືຈັ່ງຊີ້ເດ້ ແມ່ຕູ້ ຕູ້ແກ້ວ. ສະບາຍດີແມ່ຕູ້ແກ້ວ. ສະບາຍດີ. ໂອ້ຍ ຊິໜຶ້ງເຂົ້າບໍ່? ບໍ່. ຫຼືເຈົ້າຄາໝໍ້ຫຍັງນີ້? ຕົ້ມນ້ຳກິນຕິ? ຕົ້ມໄຂ່ໜ້ອຍໜຶ່ງ. ທິງໄປໃສນີ້? ໄປນຳເອົາ ມື້ຄືນນີ້ຈົນເດິກ ນຳມັນພະຍາຕາມທາງມາລັດພີ້. ນຳ ໃນຕູ້ນັ້ນມາກໍຄ່ຳແດ່ແລ້ວ ເພື່ອເຂົາເມືອເຫິງເຕີບ ເມື່ອຍຄ່ອຍລົງໄປນຳ. ໂອ້ຍ ເລາະເບິດຄູ່ຫຼັງເຮືອນເບິດບ້ານນະ ເຂົາຈົນເຮັດ ເອົາລົດທີ່ສັ່ງ ລົດຈັກລົດເພິ່ນມາສົ່ງຄືນ ແລ້ວເຕັງ ເມື່ອຍຍ່າງແມ່ນມັນໄກ ມັນແທ້ໆ ມັນລະມາແລ້ວ ເພິ່ນຍ່າງຕາມທາງຂະໜູນມາແລ້ວ. ຈິງນະ. ຈົນມັນຂົ້ວໄຂ່ຂົ້ວເພິ່ນກິນແລ້ວຢູ່ເຮືອນພີ້. ໂອ້ ອັນຕະລາຍຍ່າງເນາະ. ເອົ້າ ກາງຄືນລົດຫຼາຍ ຈົບເຈືອຍັງວ່າເຂົາມາສົ່ງຄືນນີ້ ຄູ່ຫຼັງເຮືອນໄປຖາມຫາເຫັນໄດ້. ປະເທີ ມັນຕ້ອງເປັນຈັ່ງຊັ້ນເນາະ ໝໍທິງເນາະ. ບໍ່ ມັນມາ ມັນພັດ ມາບໍ່ບອກ ນະ. ກໍແມ່ວ່າແມ່ຊິໄປເອົາຢູ່ຫັ້ນ ຄັນວ່າບໍ່ມາ ມາບໍ່ໄດ້ຫັ້ນເດ້. ມືດພຸ້ນລະ ກູຊິໄປເອົາຜູ້ດຽວລູກເອີຍຫັ້ນເດ້. ບັດນີ້ມັນຊິຄິດວ່າແມ່ຫັ້ນບໍ່ໄປເອົາ ລະພະຍາຕາມທາງຂະໜູນມາ ຢ້ານລົດຢຽບ ເຂົາເປັນຫ່ວງແນວນັ້ນ ບ້ານນ້ອຍນັ້ນ ບໍ່ແມ່ນພຽງດອກ ຢຽບຕາຍເຂົາກໍໄປແລ້ວ. ແມ່ນແລ້ວ. ເຂົາມາສົ່ງຄືນນີ້ ເຂົາອີ່ນ້ອງມາສົ່ງ. ຮະ? ອີນອມແນ່ ບັກອັນນັ້ນຍາກກັນບໍ່ ຄັນບໍ່ໄປວ່າ ຄັນອີນອມໄປສົ່ງ ຫຼືຄັນໄປວ່າ ເຮົານີ້ຊິໄປສົ່ງວ່າ ເຂົາຂີ່ໄວແລ້ວຢ້ານ. ໂອ້. ກາງຄືນຂ້ອຍຢ້ານໄດ໋ ຢ້ານລົດ. ເອົາ ມານັ່ງຢູ່ພີ້ ນັ່ງຢູ່ໃສກໍໄດ້. ນັ່ງກ່ອນລົດ ນັ່ງລົດນີ້ ຂ້ອຍລືມເອົາຂາກ້ອງມາ ແວ່ເຂົ້າມາເບິ່ງເຄື່ອງ ເປັນໄມ້ເປັນຕອກ. ດຽວຂ້ອຍກໍເບິ່ງນຳເຂົາຢູ່. ຊິເອົາມາຕໍ່ເສົານະ ຊິເອົາມາຕໍ່ຊື່ໆດອກ ມັນຈັ່ງນ້ອຍນະ. ເຮົາເອົາມາຕໍ່ເສົາອັນ ເສົາພື້ນແບບນີ້ນະ ເຮົາຊິເອົາໄມ້ໃຫຍ່ໄດ໋. ໂດຍ. ເຮົາຊິເອົາໄມ້ໃຫຍ່ ຊ່ຳພຸ້ນແລ້ວ ເຮົາກໍຕັດເອົາ ແຕ່ວ່າມັນເປັນເສົາສັ້ນ ໂຕນີ້ມັນເປັນເສົາຕໍ່ ເພາະວ່າເຮືອນເຈົ້ານີ້ມັນເຮັດຊົງຕ່າງຫາກເດ້ ບໍ່ໄດ້ເຮັດຊົງຄືເຮືອນນ້ອງແຕໄດ໋. ໂອ້ຍ. ມັນຊິຕ່ຳກວ່າ. ໄດ້ກໍຢ່າດອກ. ເສົານະ ຕ່ຳແຫຼະມັນດີ. ເສົາມັນເປັນເສົາໄມ້ຍາງເນາະ ເສົາໄມ້ຍາງນະ. ເຂົາເວົ້າໄມ້ຍາງ. ອ້າວ ໄມ້ຍາງ ເພາະວ່າເຮົາບໍ່ໄດ້ເຮັດໃຫ້ມັນຖືກແດດຖືກຝົນ ເຮົາເອົາມາຕໍ່ຊື່ເດ້. ໂດຍ ໂດຍ. ມັນແໜ້ນ ໄມ້ກໍແຕ່ລະອັນກໍມີແຕ່ໄມ້ຍາງຫັ້ນ ສ່ວນມາກ. ໃຄລະໄມ້ຍາງ. ໃຄແຕ່ຄັນໄດ້ໄມ້ຍາງນະ ອັນນັ້ນໂອເຄແລ້ວ. ໂດຍ. ພໍໄດ້ອັນນັ້ນ ບັດແລ້ວຊິໃຫ້ຊ່າງເກະ ບັດຊ່າງມາຊິໃຫ້ຊ່າງຫາມໂຍນເຂົ້າມາໄວ້ ແລ້ວຊ້ອນກັນໄວ້ຈົນເປືອ ຖ້າມັນໄດ້ເຮັດ. ແມ່ນ. ມັນຊິເດັ່ງເນາະ. ໂດຍ ເດັ່ງແມ່ນ. ເດັ່ງໄວ້ ແລ້ວພໍໄດ້ອັນນັ້ນ ພຸ້ນແລ້ວ ຫຼັງສົງການພຸ້ນລະ ຈັກວ່າຊິໄດ້ຕັ້ງ ມັນຈໍ້ລະເດ້. ໂອ້ຍ ບໍ່ທັນລະກະນັ້ນ ຂ້ອຍກໍມີບ່ອນຢູ່ຢູ່. ມັນຕ້ອງອອກມາງາມແນ່ນອນ ເຮືອນນະ. ພຸ້ນຈັ່ງເຮັດ ຈົນວ່າເປັນປີໃໝ່ປີເມືອນຫັ້ນ. ວ່າຊິເຮັດເຮືອນ ເຮັດເຮືອນຄົວນ້ອງແຕກ່ອນ ເຮັດກໍບໍ່ຍາກດອກ ເຮັດເຮືອນຄົວນ້ອງແຕ. ນ້ອງມາມື້ຄືນນີ້ມັນຖືໂຄມານຳເນາະ ເດິກແລ້ວ ມັນເດໃສ່ ປາດໂທ້ ງາມດີ ມັນວ່າ ເບິ່ງໃນໂທລະສັບກໍຍັງບໍ່ຄັກປານໃດ. ເຂົາເດໂຄມໃສ່ ເຂົາລົດສະອອນຄືພຽງ ໂອ້ຍ ເບິດເປັນເທົ່າໃດເປັນເຕນີ້ ແມ່ນມັນຖືກໄດ໋ວ່າ ໂອ້ຍ. ເຮືອນເຈົ້າກໍຊິງາມແບບນີ້ແຫຼະ ແມ່ເຖົ້າເອີຍ ມັນວ່າແນ່ນອນຢູ່ແລ້ວ ມັນວ່າລະດັບນີ້ແລ້ວ ມັນວ່າ ເອົາຫາພີ່ນ້ອງ ຜູ້ເຂົາເຄີຍຮູ້ເດ້. ຜູ້ເຂົາເຄີຍໃຊ້ເງິນເນາະ. ໂອ້ຍ ເຂົາກໍມີແຕ່ເງິນອັນນັ້ນຄືກັນ ທັງອ້າຍເອື້ອຍນ້ອງເຂົາ ເຂົາມາເຫັນເຂົາກໍຍັງເວົ້າ ໂອ້ຍ ໃຜເຮັດ ເວົ້າ ໂອ້ ເວົ້າລີນີ້ແຫຼະວ່າ ແມ່ນໃຜຍ້າຍວ່າ ເອົາອັນເຈ້ຈູລີວ່າ ກັບອັນເຈ້ກົມມະລີຕົວເອງວ່າ. ບັດນີ້ແຫຼະກະຈຸອັນຂັບລົດມາວານນີ້ອີກ ວ່ານ້ອງແຕດັງອີ່ຫຼີເນາະ ວ່າດັງຢູ່ຊ່ອງຢູທູບພຸ້ນພິລຶກເລີຍວ່ານ້ອງແຕ. ໄດ້ເຮືອນງາມພ້ອມບໍ່ເຂົາ? ຄົບເບິດແລ້ວເຂົາເວົ້າວານນີ້ ເຂົາເວົ້າແນວນີ້ແຫຼະ. ງາມໄດ໋ເຂົາເວົ້ານີ້ກໍເໝືອນ. ໂອ້ຍ ເມື່ອນີ້ແຫຼະ ເຂົາກໍຍັງຢືນເບິ່ງບັກເຫິງຖາມຂ້ອຍນີ້ນະ ຈົນອັນນັ້ນເຂົາຈັ່ງໄດ້ ຂ້ອຍວ່າເວົ້າອີ່ຫຼີ ອັນ ບອກຊຸມເຈົ້າລະບໍ່ ແມ່ນຫຍັງ ບອກແລ້ວວ່າ ແວ່ເພິ່ນແລ້ວວ່າ ແວ່ເພິ່ນແລ້ວກໍປາກນຳເພິ່ນພຸ້ນແຫຼະ ເງິນຄຳແມ່ນຫຍັງ ຫາເພິ່ນເອງ ຂ້ອຍວ່າ. ເພາະວ່າບ້ານຂ້ອຍມັນຢູ່ທາງເມືອເດ້ ວານນີ້. ທາງເມືອບໍ່? ແມ່ນ ທາງເມືອຂອງເຂົາ. ບໍ່? ແມ່ນ ເຂົາຢູ່ພຸ້ນທາງເລກ 10 ບໍ່ໄກໆພຸ້ນໃດ໋ ເທົ່າແຕ່ວ່າສັ່ງ ຄັນສັ່ງພວກນີ້ກໍເພິ່ນເຫິງໆ. ໂອ້ຍ ເພື່ອເຂົາຊິເຮັດ ເຂົາຖ້າຫວຽດຖ້າຫຍັງມາເຂົານະ ພວກປາກທາງນະ. ຖ້າຫວຽດຖ້າຫຍັງເວົ້າໄປແລ້ວ ຂ້ອຍລະເລີຍບໍ່ຈັກຄຳສັ່ງ ເລີຍສັ່ງພວກນັ້ນ. ຂ້ອຍໄດ້ຍິນຢູ່ຕອນນັ້ນເມຍເພິ່ນເວົ້າ ຂ້ອຍ ສັ່ງແປ້ນວ່າມັນບໍ່ທັນ ວ່າມັນຍາກຫຼາຍອັນຫຼາຍແນວ ມັນວ່າ. ແມ່ນແລ້ວ. ເພິ່ນລະສັ່ງບ່ອນໄວ້ ສັ່ງບ່ອນໄວ້ ຈຶ່ງເຂົາເອົາມາໃຫ້ ຂ້ອຍວ່າ ເອົາມາໃຫ້ເບິດເລີຍເດ້. ເພາະວ່າເຮົາ ເຮົາຊ້າ. ແມ່ນ ຢາກຊ້າແດ່ ມັນກໍບໍ່ນັ້ນ. ລະເສົານະ ແບບໃດກໍ ມັນ ຖ້າເບິ່ງໂລດ ບັດເວລາເຮັດນະ ມັນງາມຢູ່ແລ້ວເນາະ ເຊື່ອສີມືໂລດ ຂ້ອຍກັບຊ່າງນະ. ອັນນີ້ກໍເບິ່ງກວ່າເນາະ ຄະໂລຄະເລ ບັດເອົາຂຶ້ນ ບັດເຮັດໂລດຫາ ແປນຫູແປນຕາເນາະ ອຶ້ງຕຶງຢູ່ເນາະ. ແມ່ນ. ເບິ່ງກາງຄືນແຮງງາມເຮືອນ. ງາມບໍ່? ງາມ ເບິ່ງທາງໜ້າມັນກໍງາມ ທາງຂ້າງ. ເຮືອນເຈົ້າກໍຊິງາມແບບນີ້ແຫຼະ. ເຈົ້າບໍ່ມັກບໍ່ສີແດງແບບສີຜານະ? ສີແດງ. ແມ່ນ. ຂ້ອຍສຸດແລ້ວແຕ່ເຈົ້າ ເບົາອີ່ຫຼີ. ສີຫຍັງກໍເອົາບໍ່? ໂອ້ ກໍບໍ່ໄດ້ແລ້ວ ສີເສົ້າຫຼາຍກໍໄດ້ເນາະ. ຫຼືວ່າເອົາສີຕັບໝູຕັບໝີໄປເດ້ ສີແບບເສົານີ້ນະ ສົມມຸດວ່າ ສີແບບເສົານີ້ບໍ່? ສີຜາເຊີລານະ ກໍງາມຢູ່ເດ້ ໃສ່ຂ້ອຍ ແຕ່ວ່າກໍແລ້ວແຕ່ ບາງເທື່ອກໍເຮົາປຶກສາຜູ້ໃຫຍ່ເພິ່ນອີກທີໜຶ່ງເນາະ. ໂອ້ຍ ເພິ່ນໃຫ້ເຮັດແບບໃດກໍເຮັດນະ ສີຫຍັງກໍສີດອກ ຂ້ອຍບໍ່ຈັກເລືອກ ແນວໃດມັນງາມໃນຕາລະເຮັດເລີຍ. ສີຜາຜີກໍຂ້ອຍບໍ່ນັ້ນ ຂ້ອຍແປ້ງແຕ່ແໜ້ນໜາຂ້ອຍແດ່ ພໍຂ້ອຍໄດ້ຢູ່. ຂ້ອຍກໍບໍ່ວ່າດອກ ຕາຍວັນນີ້ມື້ອື່ນຫັ້ນຊິດົນຢູ່. ພໍຊ່ຳນີ້. ມັນໃຊ້ແນວຄິດຫຼາຍ ຄູ່ມື້ນີ້ຄືເຈົ້າຮູ້ລະ ຂ້ອຍບໍ່ຄ່ອຍຊິເມື່ອຍຊິຜ່ອຍ. ຂ້ອຍມາໄດ້ພັກຜ່ອນນີ້ໄດ໋ ມາເຮັດໄຮ່ເຮັດນາໃຫ້ຊຸມເຈົ້າກິນນີ້ໄດ໋ ຂ້ອຍມີແຮງແດ່ໄດ໋ ເບົາອີ່ຫຼີເອີຍ. ແຕ່ເກົ່າກໍຄືເຫັນຫັ້ນແຫຼະ ຍ່າງແຕ່ລະມື້ ຄັນແມ່ນຕໍ່ຈະຮອດສະຫວັນແຕ່ລະມື້ ບໍ່ໃຫ້ຂ້ອຍຈັກຕາຍໄປຊະ ຂ້ອຍເມື່ອຍ ຫາກໍບໍ່ໄດ້ກິນອີ່ຫຼີ ໄປເຮັດແນວໃດ. ເສົາ 200,000 ປາຍ ມັນກໍພໍຊື້ຢູ່ດອກ ມັນຫາຍາກ. ແມ່ນ ເສົາຄູ່ມື້ນີ້ ພັດເຂົາມາສົ່ງກໍໄກອີກຫັ້ນນະ. ແມ່ນໆ ພໍຊື້ຢູ່ ເພາະວ່າມັນ ເຮົາຊິສັ່ງແບບນີ້ ຄືເບິ່ງແລ້ວ ເຮົາຊື້ເສົາອັນ 500,000 ທົ່ວໄປຍັງ 500,000 ລະ ເສົາ 500,000 ອັນນີ້ກໍໄດ້ ເສົາ 500,000 ລະ 500,000 9 5 45 ອັນເສົາ 4 ລ້ານ 5 ເປັນ 5 ລ້ານຫັ້ນແຫຼະ 5 ລ້ານ 5 ລ້ານທັງຕົວນັ້ນ ເສົາຊື້ ມັນບໍ່ໄດ້ທຳມະດາໃດ໋ ງົບປະມານຄູ່ມື້ນີ້ເບິດໄວ ເງິນ ເຮົາຊື້ນັ້ນຊື້ນີ້ມາກິນກໍເບິດ. ໂອ້ຍ ແຕ່ລະມື້ ບໍ່ໄດ້ແມ່ນນັ້ນດອກ ເຮົາໃຊ້ເງິນເພິ່ນ ເຮົາຍັງອຸກນະ ແຕ່ວ່າ ຂ້ອຍກໍຍັງອຸກຕາມ ຂ້ອຍຍັງເວົ້າຢູ່ ເຫິງໆ ຈະກິນເທື່ອໜຶ່ງອາຫານນະ ຄັນບໍ່ ອາຫານ ຄັນບໍ່ກິນອາຫານ ບັດຈັກຈັ່ງໃດ ກິນ ຂະໜາດຊື້ໝີ່ຊື້ມັນຍັງເບິດເປັນແສນແລ້ວ ຄົນຫຼາຍເດ້ເນາະ ມັນຫຼາຍຄົນກິນ ໝີ່ກໍຫໍ່ 5,000 ແຫຼະ ສົມມຸດວ່າ ບໍ່ແມ່ນນ້ອຍ ຜູ້ລະຊອງ ມັນບໍ່ແມ່ນນ້ອຍຄົນ ຊື້ນ້ຳແຂງກໍມື້ລະ 30-40 ແລ້ວ ເທົ່າໃດນ້ຳແຂງນະ ມາຄາວດຽວ ນ້ຳກວດອີກ ພັດເອັມຮ້ອຍອີກເນາະ ໄອ້ເຄື່ອງ ແມ່ນ ຈັກຢາ ສິ້ນເປືອງຕົວນີ້ຫຼາຍ ຂ້ອຍວ່າ ແມ່ນ ສິ້ນເປືອງຫຼາຍ ແຕ່ວ່າເຮົາໄດ້ປຶກສາຜູ້ໃຫຍ່ເພິ່ນແລ້ວ ຕອນນີ້ນະ ເພິ່ນວ່າຊື້ໂລດນະ ເພິ່ນວ່າ ເຮົາກໍເວົ້າຢູ່ ຄັນວ່າເພິ່ນແນວໃດກໍ ມັນຮ້ອນ ເຮົາກໍຊິ ໂດຍ ເຮົາກໍຊິລົດລົງຕົວໃດມັນອັນນັ້ນ ພະຍາຍາມເຊຟງົບ ເຮົາເວົ້ານຳເພິ່ນຢູ່ ແລ້ວເພິ່ນກໍວ່າອັນນັ້ນໂລດ ເພິ່ນວ່າຕ່າງຊ່ອຍກັນກິນແນວໃດມັນຊິມີແຮງນະ ຄວາມໃຈດີຂອງເພິ່ນໄດ໋ນະ ໃຈບຸນໃຈກວ້າງເນາະ ແມ່ນ ຂະໜາດເຮັດເຮືອນເບິດຫຼັງເປັນແສນກໍຍັງເຮັດ ເພິ່ນວ່າປະຊາຊ່ຳນັ້ນຫັ້ນນະ ເພິ່ນວ່າ ຄັນເຮົາແລ້ວຄິດເຫັນເພິ່ນເນາະ ແມ່ນ ເຮົາຄິດເຫັນເພິ່ນ ອີ່ໂຕນເພິ່ນວ່າຊັ້ນຊະ ອີ່ໂຕນເພິ່ນຢູ່ ຂ້ອຍກໍຄິດຄືກັນ ໄດ້ເຫັນເຈົ້າຊື້ເຈົ້າຈ່າຍ ເຮົາກໍຄົນທຳມະດາສາມັນ ເພາະວ່າ ກິນແບບອັນນັ້ນຫຼາຍກໍບໍ່ໄດ້ ຫຼູຫຼາ ຂ້ອຍຄິດໄດ້ໃນໃຈ ເພາະວ່າເຮົາຈ່າຍນະ ເຮົາຈົດໄວ້ເບິດ ເອັມຮ້ອຍຂວດ 10,000 ເຮົາກໍຈົດໄວ້ ແມ່ນ ນ້ຳໂຄກ 20,000 ສົມມຸດວ່ານ້ຳແຂງ ແຕ່ລະມື້ 5,000 10,000 ກໍຈົດໄວ້ ແລ້ວກໍລາຍງານເພິ່ນ ຂ້ອຍ ຖົງຢາງ ອັນນັ້ນກໍຖົງຢາງ 10,000 ແລ້ວນ້ຳແຂງກໍໄດ້ ມັນຊິຫຼາຍພຽງ ຂ້ອຍລາຍງານເພິ່ນແລ້ວ ແນວໃດກໍໄດ້ນະ ໃຫ້ເພິ່ນສະບາຍໃຈເຮົາ ແມ່ນ ຂ້ອຍເຊື່ອເຈົ້າຢູ່ ເບົາອີ່ຫຼີ ໃຜກໍຍ້ອງເຈົ້າຢູ່ ເຈົ້າຄົນຊື່ຢູ່ ຂ້ອຍເຮັດອີ່ຫຼີອີ່ຫຼໍເດ້ ຂ້ອຍເຮັດ ຂ້ອຍເຊື່ອຢູ່ເຈົ້າ ບໍ່ແມ່ນເຫັນມື້ນີ້ມື້ວານຂ້ອຍກໍໄດ້ ອັນດີຫາຂີ້ຕົມເມືອພຸ້ນ ຈັກເພິ່ນຈັກຢາ ຖິ້ງແຫຼະເນາະ ເມື່ອຍ ຖິ້ງ ຂ້ອຍ ລາວບໍ່ເຕັມຮ້ອຍເນາະ ກໍບໍ່ວ່າລາວແລ້ວ ໂອ້ຍ ເຕັມແນວໃດ 50 50 ຍັງວ່າຢູ່ ມື້ນີ້ຂ້ອຍຊິເອົາຊອງຕຸກນ້ຳ ຊິເອົາມາໄວ້ ຊິໄປຊື້ເອົາ ຮ້ານປາລານລາວຂາຍບໍ່ກະຕຸກ ຂາຍ ຂາຍເບິດ ຊື້ທັງຕຸກທັງນ້ຳ ຮ້ານໃສເຂົາກໍຂາຍເບິດ ທັງນ້ຳຫັ້ນ 65,000 ທັງຕຸກທັງນ້ຳ ຖືກຢູ່ໄດ໋ ລາວຂາຍລາວໂຮງງານເນາະ ໂອ້ຍ ກໍໂຮງງານລະ 60 ຊ້ຳບໍ ຂ້ອຍກໍບໍ່ຈັກ 65 ນີ້ລະ ຂ້ອຍເຫັນເຂົາຊື້ນະ ໃນຖຽງ ກະຕຸກແຕກເບິດລະ ເຂົາຕັດອ້ອຍຕອນນັ້ນນະ ກໍຢ້ານ 70 ພຸ້ນແຫຼະດຽວນີ້ ມັນແພງເນາະ ເຂົາຊື້ມາຕັດອ້ອຍແລ້ວມັນຕົກຫຼົ່ນເດ້ ເຂົາຕັດອ້ອຍ ແລ້ວເຂົາຊື້ເອົາກະຕຸກນະ ທັງນ້ຳທັງຫຍັງ ມັນຄືວ່າຕົກຫຼົ່ນ ກຳມະກອນເຂົາບໍ່ໄດ້ສົນໄດ້ ແມ່ນແຕ່ວ່າມັນເຂົາຊິຫາມີຫາໄມ້ເນາະ ແມ່ນ ອັນນີ້ພ້າກໍໄດ້ສອງດວງ ຍັງດວງໜຶ່ງຫະ ດວງນີ້ກໍຫັກເຄິ່ງ ເຂົາຊິເອົາບໍ່ຜູ້ເຈົ້າເຂົາ ໂອ້ຍ ເຫັນແລ້ວ ຢືມໄປຕັດ ເອົ້າ ເຈົ້າໂອ້ຍຢືມໄປຕັດບໍ່? ເອົາ ມັນຕັດອ້ອຍຈົນແລ້ວສວນໃດກໍມັນຢູ່ນຳ ແລ້ວລາວມາສົ່ງບໍ່? ແລ້ວອ້ອຍເປັນ 2 ເດືອນເດ້ ສົ່ງກໍຂາດເຄິ່ງໝົດແລ້ວ ພ້າເພ ເອົາ ສຸດແລ້ວຜູ້ເຈົ້າກໍຍັງເອົາບໍ່ເອົາກໍເລື່ອງຂອງເຂົາ ກໍແມ່ນຂ້ອຍບໍ່ໄດ້ເປັນນາຍ ເຈົ້າອັນເອົາໃຫ້ເຂົາຕັດກໍເລື່ອງຂອງເຈົ້າ ເຂົາຫັກເຂົາເພກໍເລື່ອງຂອງເຈົ້າ ລາວຢືມພ້າເຈົ້າບໍ່? ບໍ່ ພ້າອັນຫົວໜ້ານັ້ນແຫຼະ ຊິມາເວົ້າໃສ່ຂ້ອຍບໍ່ໄດ້ ຫົວໜ້າກໍໄດ້ ຂ້ອຍບໍ່ໄດ້ຮັບຜິດຊອບນຳ ຄັນວ່າ ໂອ້ຍ ເບິ່ງແດ່ເດີ ອັນນັ້ນນີ້ ຂ້ອຍຊິຮັບຜິດຊອບ ອັນນີ້ພັດບໍ່ເຫັນຫຍັງ ແລ້ວມາບອກຂ້ອຍ ຂ້ອຍໄປຖາມໃຫ້ແນວນັ້ນແນວນີ້ ໂອ້ຍ ໄປເອງໂລດໄດ໋ ຂ້ອຍວ່າ ຂ້ອຍກໍຢາກຢູ່ແບບສະບາຍໆ ບໍ່ແມ່ນຂ້ອຍຊິຢາກຫາເຫົ່າໃສ່ຫົວຂ້ອຍ ຜູ້ໃດເຮັດ ບໍ່ແມ່ນຊິເຮັດພ້າເພ ແລ້ວກໍຖາມລາວເນາະ ຄືເບົາໂອຍກັນເນາະ ບໍ່ແມ່ນ ຜູ້ໃດເຮັດກໍຮັບຜິດຊອບ ໃຄແຫຼະມັນໃຫ້ເຮັດ ມັນລີ້ຊ້ຳແລ້ວ ມາຖາມເຈົ້າ ເຈົ້າກໍບໍ່ຮູ້ແລ້ວເນາະ. ອ້າຍ ຊິຮູ້ຫຍັງ ເຫັນຢູ່ດອກ ມັນເອົາພາກັນຖິ້ມນີ້ເດ້. ລາວບໍ່ທັນມາເດ້ ພາລາວຊື້ໃໝ່ໆ ໃໝ່ໆ ນີ້ ເຂົາຊິເຮັດແລ້ວເນາະ. ຄັນແມ່ນຂ້ອຍນະ ຄັນແມ່ນຂ້ອຍເປັນຫົວໜ້ານະ ຜ້າດຳເທົ່ານີ້ ເຂົາເອົາໄປແລ້ວ ເຂົາເອົາໄປປີໜ້າ ປີໜ້າເດ້ ຈີ້ຈັນແລ້ວເຂົາກໍໄປເຮັດນຳໃດ ເຫັນວ່າກໍໄດ້. ຄົນເຮົາໃດມີນ້ຳໃຈແດ່ຈັ່ງໃດ ໂຕເປັນນາຍແມ່ນແລ້ວຫວາ. ອັນນີ້ຄິດຈີ້ຊິມາຫາຍຂ້ອຍພຽງກະ ອອກໄປທາງຄືນທາງຄືນໄດ້ ຂ້ອຍກໍຄ່ອຍເມື່ອຍອົດເລີຍ. ຂ້ອຍກໍມີປາກຄືກັນ. ແບບວ່າຜູ້ໜຶ່ງເຮັດ ຜູ້ແລ້ວພັດມາເວົ້າຜູ້ໜຶ່ງບໍ່ໄດ້. ໃຫ້ຂ້ອຍນີ້ໄປຖາມໄປຫຍັງໃຫ້ ຂ້ອຍບໍ່ໄດ້ຮັບຮູ້ນຳໃດ. ເມຍແຮ່ງຄັກ ແຈດໆໆ ແຕ່ຂ້ອຍເມຍ ບໍ່ຈັດກໍໄດ້ ຂ້ອຍຈະວ່າ. ໂດຍ ໂດຍ. ໄປເອົາມາຄັນມອບ ໂອ້ຍ ອັນນີ້ ອັນເອື້ອຍແກ້ວເອີຍ ເຈົ້າເບິ່ງເດີ ອັນນັ້ນອັນນີ້ ເຮົາມອບໃຫ້ເຈົ້າເບິ່ງເຮົາແລ້ວ ອັນນັ້ນອັນນີ້ ໃຄລະບໍ່ ພໍຂ້ອຍຊິໄດ້ຮັບປາກ. ອັນນີ້ພັດບໍ່ເຫັນຫຍັງ ຊິມາຈີ້ຂ້ອຍ ໂອ້ ບໍ່ຄ່ອຍເວົ້າເປັນງ່າຍເງີບໃດ໋. ໂດຍ ໂດຍ. ຕົວເອງບໍ່ຮັບຜິດຊອບເອງ ຕົວເອງບໍ່ອັນນັ້ນເອງ ແນວໃດບໍ່ດີແລ້ວຊິມາຖິ້ມໃສ່ແຕ່ຂ້ອຍ ບໍ່ໄດ້ເດ້ເນາະ. ອ້າວ ຂ້ອຍກໍເມື່ອຍພັງ ຂ້ອຍກໍອົດໄດ້ຢູ່ ຂ້ອຍເມື່ອຍແລ້ວຂ້ອຍຢາກເວົ້າຄືນໄດ້ ງ່າຍເງີບແທ້ໃດ໋ ຂ້ອຍເວົ້າ. ຂ້ອຍຄິດວ່າຊ່ວງນີ້ຂ້ອຍກໍ ຂ້ອຍເຮັດສອງມື້ບໍ່ສາມມື້ຂ້ອຍຢາກ ແຕ່ວ່າຂ້ອຍບໍ່ໄດ້ເງິນໄດ້ຄຳ ຂ້ອຍເຄີຍໄປຫາໜໍ່ໄມ້ຂາຍແລກເຂົ້າກິນພຸ້ນ ແຕ່ກີ້ເນາະ ຂາຍກໍເອົາ. ໂອເຄ ແມ່ຕູ້ແກ້ວ ດຽວຊິກັບກ່ອນ ມາເອົານ້ຳແຂງໃຫ້ເມຍຂາຍຂ້ອຍນະ ແມ່ນ ກ່ອນຊິອອກມາເຊົ້ານີ້. ເຈົ້າລອງຫາເງິນເບິດຜູ້ທາງນະ ບ່າວໂອລິເອີຍ ເຈົ້າຮັ່ງເຈົ້າມີ. ອັນນີ້ ໜີ້ກໍຍັງບໍ່ກຸ້ມໃຊ້ ເພາະໃຊ້ ເພາະວ່າ ລູກກໍຜູ້ໜຶ່ງ ລູກແດ່ ແລ້ວກໍພໍ່ແມ່ທາງນັ້ນແດ່ ພໍ່ແມ່ ແມ່ທາງນີ້ແດ່ ເຮົາເບິ່ງຫຼາຍອັນ ຫຼາຍອັນແລ້ວແດ່ ຢູ່ຄົນເອງເນາະ ເພິ່ນກໍອາໄສເຈົ້າຢູ່ ເພິ່ນກໍໄດ້. ແມ່ນ ບໍ່ມີໃຜອາໄສແລ້ວ ທັງເຂົ້າທັງນ້ຳ ແມ່ນ ເຂົ້ານ້ຳຊ້ຳປາ ແມ່ນ ເພິ່ນເຖົ້າພຸ້ນແລ້ວ ຍາມເຈັບປ່ວຍ. ຂ້ອຍເຫັນບໍ່ໄດ້ຮູບຮອຍເພິ່ນນະ ພໍ່ເຖົ້າ ພໍ່ເຖົ້າເຈົ້າ ນ້ອຍມັນເຂົາກໍໃຫຍ່ໄປແລ້ວດຽວນີ້. ໂດຍ ໂອເຄ ແມ່ປ້າ ສະບາຍດີ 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 ໂອ້ຍ ກັບກ່ອນພີ່ນ້ອງເນາະ ບາດນີ້. ນີ້ລະພີ່ນ້ອງເນາະ ຄືນ້ອງແຕແຫ້ງແລ້ວກໍຄືງາມ ກໍງາມໄດ໋ພີ່ນ້ອງເອີຍເນາະ. ນີ້ເດ້ ເສົານ້ອງແຕ ຈັກໜ້ອຍ FC ກໍວ່າຄືເອົາເສົານ້ອຍແທ້ອີກໄດ໋ນີ້ພີ່ນ້ອງເອີຍເນາະ. ເສົານີ້ມັນບໍ່ແມ່ນວ່າເສົານ້ອຍໄດ໋ພີ່ນ້ອງເອີຍ ເສົາເຮົາເອົາມາຕໍ່ນີ້ຫາ ມາຕໍ່ຂຶ້ນ ແລ້ວເຮົາບໍ່ຢາກໄດ້ເສົາໜັກ ມັນຍໍຍາກ ວ່າເຮົາເອົາມາຮັບນ້ຳໜັກຫຼັງຄາໂຕນີ້ ເອົາມາຮັບນ້ຳໜັກຫຼັງຄາຊື່ໆ ແລ້ວເຮົາຊິໃສ່ໄມ້ສີ່ແປດເບິດກໍໄດ້ຫຼັງຄານະ ແນວໃດມັນຊິໂອເຄນະ. ນີ້ແປ້ນອັນໄມ້ອັນເຮັດບັນໄດເຮົານີ້ ໄມ້ເຮັດບັນໄດເຮົານະ ມັນບໍ່ໄດ້ອັນນັ້ນໄດ໋ເນາະ ມັນບໍ່ໄດ້ບາງໆເດີ ບໍ່ນີ້ 3 ເຊັນບໍ່ຈັກ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ ເບົາລີຊິເດີ ພີ່ນ້ອງເນາະ ຝາກກົດໄລກົດຕິດຕາມຄືເກົ່າຄືເດີມ ພີ່ນ້ອງ. ເຄື່ອງຂອງອຸປະກອນກໍມາແລ້ວ ພີ່ນ້ອງເນາະ ໄມ້ມັດກໍຫ້າມັດ ບໍ່ພໍເຮົາຈັ່ງຊື້ຕື່ມວ່າກັນອີກ ພີ່ນ້ອງເນາະ. ເສົານີ້ເສົາແມ່ຕູ້ແກ້ວເກົ້າຕົ້ນ ມັດເສົາຕໍ່ ພີ່ນ້ອງເນາະ ຊື້ເສົາຕໍ່ແລ້ວ ບັດແລ້ວຊ່າງມາຊິຊວນຊ່າງຫາມເຂົ້າໄປໄວ້ຢູ່ພຸ້ນ ຫາມແລ້ວກໍເຕັງກັນໄວ້ ມັນຈັ່ງບໍ່ເດ້ງ ພີ່ນ້ອງເນາະ. ວ່າຫຼັງສົງການແລ້ວກະມື້ນີ້ເນາະ ທາງອ້າຍກ້າວລາວນັດວ່າຊິຫາເສົາ ຊິໄປຕັດເສົາອັນໄມ້ຈິກມາໃຫ້ ເສົາເຮືອນຄູອັນສາມຕົ້ນເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ຊິໄດ້ຂໍຕົວກ່ອນ ຝາກກົດໄລກົດຕິດຕາມຄືເກົ່າ ບາດນີ້ພີ່ນ້ອງ ສະບາຍດີພີ່ນ້ອງ.